ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງຂອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບບ່າວແພງກໍຢູ່ໃນເມືອງຈີນພີ່ນ້ອງ, ເພາະວ່າແພງກັບເມຍກໍໄດ້ອອກຈາກບ້ານເພື່ອໄປຫາເງິນພີ່ນ້ອງເນາະ. ເພາະວ່າຊ່ວງໄລຍະທີ່ຜ່ານມາກໍຖືວ່າເຮົາໄດ້ເກັບກ່ຽວຜົນຜະລິດແລ້ວເນາະ. ເອົາເນາະພີ່ນ້ອງເນາະ, ຫຼັງຈາກທີ່ວ່າເຮົາເກັບກ່ຽວຜົນຜະລິດສາລີເຂົ້າໂພດແລ້ວ, ເກັບເຄື່ອງປ່າເຄື່ອງສວນແລ້ວເນາະ, ເຮົາກະບໍ່ມີເວລາ ບໍ່ມີວຽກພີ່ນ້ອງເນາະ, ກະຈຳເປັນຕ້ອງໄດ້ອອກຈາກບ້ານພີ່ນ້ອງ ໄປຫາເງິນຫາຄຳຢູ່ຕ່າງເມືອງຕ່າງແຂວງຕ່າງແດນຈັ່ງຊີ້ເນາະ. ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດຢູ່ໃນເມືອງຈີນວ່າຊິເປັນຈັ່ງໃດເນາະ, ກະໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກັບເມຍກໍໄດ້ພາກັນອອກຈາກແຄມພີ່ນ້ອງເນາະ, ແຄມບ່ອນທີ່ວ່າເຮົາເຮັດວຽກ ແລ້ວກະໄປເອົາບັດແຮງງານພີ່ນ້ອງເນາະ. ກ່ອນທີ່ວ່າເຮົາຈະເຮັດວຽກຢູ່ໃນຕ່າງປະເທດ ກໍຕ້ອງມີບັດທີ່ວ່າບັດແຮງງານພີ່ນ້ອງ, ຖ້າບໍ່ດັ່ງນັ້ນຈະຖືກຕຳຫຼວດເຂົາຈັບເນາະ. ເຮົາກະຈຳເປັນຕ້ອງໄດ້ເຮັດນຳເຂົາພີ່ນ້ອງ, ແລ້ວກະກຳລັງຍ່າງເຂົ້າໄປໃນສວນບ່ອນເຮັດວຽກພີ່ນ້ອງ, ກະໄກເຕີບເນາະ. ລຸກຈາກນີ້ ຈາກບ່ອນທີ່ວ່າລົດມາຮອດເນາະ ແລ້ວກະເຂົ້າໄປບ່ອນພັກບ່ອນຢູ່ບ່ອນເຮັດວຽກກະ 4-5 ກິໂລແມັດພີ່ນ້ອງ. ແລ້ວກະແພງກັບເມຍກະຈຳເປັນຕ້ອງໄດ້ຍ່າງ ເພາະວ່າເຮົາກະບໍ່ມີລົດແດ່ເນາະພີ່ນ້ອງ. ກະຕອນໄປຫົວໜ້າເຂົາກະມາສົ່ງເນາະ, ແຕ່ວ່າຕອນກັບເຂົາຍັງບໍ່ເລີກວຽກເນາະ, ເຮົາກະຈຳເປັນຕ້ອງໄດ້ຍ່າງກັບເມືອບ່ອນນອນ ບ່ອນແຄມບ່ອນເຮັດວຽກພີ່ນ້ອງ. ແລະກະແຖວນີ້ກະເປັນສວນໝາກມັງກອນພີ່ນ້ອງເນາະ, ແລະກະສວນສາລີເຂົ້າໂພດ. ແຖວນີ້ກະຖືວ່າເປັນບ່ອນທຳການກະເສດຂອງຊາວຈີນພີ່ນ້ອງ, ກະດິນບ່ອນດຽວກະບໍ່ໃຫ້ມີບ່ອນວ່າງພີ່ນ້ອງເນາະ, ແຕກຕ່າງຈາກເມືອງລາວເຮົາ. ແຖວນີ້ເຂົາເຈົ້າກະເຮັດຊົນລະປະທານເນາະ, ເຮັດນ້ຳປ່ອຍ ສະດວກສະບາຍໃນການເຮັດການກະເສດພີ່ນ້ອງ. ສັງເກດເບິ່ງກະເຕັມໄປດ້ວຍຕົ້ນຖົ່ວ ຕົ້ນສາລີ ແລະກະພືດຜັກນານາຊະນິດທຸກຢ່າງເລີຍພີ່ນ້ອງ. ແລະກະທາງໄປນາຂອງເຂົາເຈົ້າກະຕ້ອງໄດ້ເທເບຕົງໝົດເນາະພີ່ນ້ອງ, ເປັນທາງທີ່ວ່າສະດວກສະບາຍແຮງພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ແພງກັບເມຍກະກຳລັງຍ່າງກັບມາຮອດບ່ອນສວນເຂົ້າໂພດພີ່ນ້ອງ. ເຂົ້າໂພດຂອງເຂົາເຈົ້າກະກຳລັງຂຶ້ນງາມພີ່ນ້ອງເນາະ, ແຕ່ຍັງບໍ່ທັນເປັນກິນເທື່ອ. ນອກຈາກຈະມີສາລີເຂົ້າໂພດແລ້ວ ກະຍັງມີໝາກຟັກພີ່ນ້ອງເນາະ, ໝາກຟັກ ໝາກອຶ, ພາສາລາວເຮົາເອີ້ນໝາກອຶ ແລະກະພາສາທາງພີ່ນ້ອງຝັ່ງໄທເຮົາກະເອີ້ນວ່າໝາກຟັກເນາະພີ່ນ້ອງ. ສັງເກດເບິ່ງພື້ນທີ່ນາເນາະພີ່ນ້ອງ, ບໍ່ມີເລີຍບ່ອນວ່າງ. ເຂົາເຈົ້າກະປູກໝາກຖົ່ວ, ສ່ວນຫຼາຍກະພືດຕະກຸນຖົ່ວຫຼາຍກວ່າໝູ່ພີ່ນ້ອງ. ແລະກະບ່ອນແພງກັບເມຍມາເຮັດວຽກກະເປັນສວນໝາກເຂືອເນາະພີ່ນ້ອງ. ກະຈຳເປັນເນາະ ຕ້ອງໄດ້ອອກຈາກບ້ານ ໄປຫາງານທຳຢູ່ໃນຕ່າງປະເທດຈັ່ງຊີ້ ເພື່ອຫາເງິນມາລ້ຽງຊີບພາຍໃນຄອບຄົວພີ່ນ້ອງ. ກະຕາມສັນຍາແຮງງານຂອງເຮົາກະຢູ່ໃນ 3 ເດືອນພີ່ນ້ອງ, ເຮົາກະໜ້າຈະເດືອນ 3 ຫຼືວ່າເດືອນມີນາເນາະ, ເຮົາກະຊິໄດ້ໝົດສັນຍາແຮງງານ ແລະກະຊິໄດ້ກັບບ້ານຫາລູກເນາະ ຫາຄອບຄົວ. ສ່ວນຫຼາຍແຖວນີ້ກະເປັນສວນໝາກມັງກອນພີ່ນ້ອງ, ໝາກມັງກອນຈະຫຼາຍກວ່າໝູ່ແຖວນີ້ເນາະ. ແລ້ວກະເຂົ້າໄປທາງໃນບ່ອນບ່າວແພງຢູ່ກະແມ່ນສວນໝາກເຂືອ ແລ້ວກະໝາກຖົ່ວ ໝາກພິກເນາະພີ່ນ້ອງ. ກັບປະເທດຈີນກະບໍ່ໄດ້ແຕກຕ່າງຫຍັງຫຼາຍກັບບ້ານເຮົາພີ່ນ້ອງ, ເພາະວ່າທີ່ແຕກຕ່າງຢ່າງຊັດເຈນກະຄືເວລາເນາະພີ່ນ້ອງ. ເວລາທີ່ເມືອງຈີນຈະໄວກວ່າທີ່ເມືອງລາວ 1 ຊົ່ວໂມງເນາະພີ່ນ້ອງ. ແລ້ວກະສິ່ງອື່ນໆກະຄ້າຍຄືກັນໝົດພີ່ນ້ອງ, ບໍ່ວ່າຈະເປັນສະພາບດິນຟ້າອາກາດກະລັກສະນະດຽວກັນພີ່ນ້ອງ. ເອົາເນາະພີ່ນ້ອງ, ຕອນນີ້ເນາະ ແພງກັບເມຍກໍກຳລັງຍ່າງເຂົ້າໄປພີ່ນ້ອງເນາະ, ບ່ອນທີ່ວ່າໂຊເຟີລົດຕູ້ເນາະ ທີ່ວ່າແພງກັບເມຍຂີ່ລົດຫັ້ນໄປເອົາບັດ ໄປເອົາເອກະສານການເຮັດວຽກເນາະ. ແລ້ວກະເຂົາເຈົ້າກໍມາລົງຢູ່ຫັ້ນ, ກະກ່ອນຊິໄດ້ເຂົ້າມາຮອດນີ້ກະໃຊ້ໄລຍະທາງ 5 ກິໂລແມັດພີ່ນ້ອງ, ຕ້ອງໄດ້ຍ່າງເຂົ້າໄປພີ່ນ້ອງ, ເພາະວ່າເຮົາກະຊິໂທຫາຫົວໜ້າເນາະ, ເຂົາເຈົ້າກະຊິໂທຫາຄົນງານຢູ່ໃນຫັ້ນອອກມາຮັບ, ເຂົາເຈົ້າກະຍັງບໍ່ເລີກວຽກເທື່ອເນາະ, ເພາະວ່າເຮົາເລີກວຽກຢູ່ພີ້ກັບ ຕາມເວລາໃນເມືອງຈີນກະ 6 ໂມງ 30 ພີ່ນ້ອງ, ແຕ່ວ່າຢູ່ເມືອງລາວ ຫຼືວ່າເມືອງໄທກະໜ້າຈະ 5 ໂມງ 30 ເນາະ. ແລ້ວກະຕອນນີ້ຍັງບໍ່ຮອດໂມງເລີກເທື່ອ, ເຂົາເຈົ້າກະບໍ່ມີຄົນພັກເນາະ, ແຕ່ລະມື້ແຕ່ລະວັນກະທຸກຄົນຕ້ອງໄດ້ໄປເຮັດວຽກໝົດ, ກະຈຳເປັນຕ້ອງໄດ້ຍ່າງພີ່ນ້ອງ, ສູ້ຊີວິດຂະໜາດ. ເພາະວ່າເຮົາກະ ອີກຢ່າງເຮົາກະບໍ່ຮູ້ພາສາແດ່ເນາະພີ່ນ້ອງ, ພາສາຈີນກະ ບໍ່ມີຄົນຮູ້ຈັກຄົນ ສຳລັບຄົນງານຢູ່ໃນຫັ້ນເນາະ ກໍເປັນຄົນລາວໝົດ ແຕ່ວ່າບໍ່ມີຄົນໃດທີ່ວ່າຮູ້ຈັກພາສາຈີນ. ເວລາບອກວຽກບອກງານເນາະ ຫົວໜ້າບອກງານກໍໃຊ້ຕີນໃຊ້ມືເປັນຫຼັກໃນການສັ່ງເຮັດວຽກພີ່ນ້ອງ. ແລ້ວກໍແຖວນີ້ກໍກຳລັງຂຶ້ນງາມຢູ່ເນາະພີ່ນ້ອງ ສາລີເຂົ້າໂພດ. ແຕກຕ່າງຈາກບ້ານເຮົາເນາະພີ່ນ້ອງ ບ້ານເຂົາບໍ່ມີເວລາທີ່ວ່າຈະບໍ່ຜະລິດພີ່ນ້ອງ ທຸກລະດູການຕ້ອງມີຜົນຜະລິດໝົດຢູ່ໃນພື້ນດິນບ່ອນດຽວພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ແພງກັບເມຍກໍຕ້ອງໄດ້ຢຸດພັກຈັກໜ້ອຍເນາະ ເພາະວ່າເຮົາຍ່າງມາກໍເມື່ອຍສົມຄວນພີ່ນ້ອງ. ກະກ່ອນຊິມາຮອດນີ້ກະ ປາໂທ້ ເມື່ອຍ ແລ້ວກະອາກາດກໍຄ່ອນຂ້າງຮ້ອນເນາະ ຢູ່ໃນເມືອງຈີນ. ເມືອງຈີນກະອາກາດຮ້ອນເນາະ ບໍ່ຄືຢູ່ບ້ານເຮົາ. ບ້ານເຮົາຊ່ວງນີ້ອາກາດກຳລັງໜາວເຢັນດີເນາະ ແຕ່ວ່າຢູ່ເມືອງຈີນກະອາກາດໂຄດຮ້ອນເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກັບເມຍກະກຳລັງຍ່າງມາຫາບ່ອນຢູ່ ກະບໍ່ແມ່ນງ່າຍພີ່ນ້ອງເນາະ ຍັງບໍ່ຮອດເທື່ອ 5 ກິໂລແມັດພີ່ນ້ອງ ຕ້ອງອາໄສຕີນຍ່າງຈັ່ງຊີ້ເນາະ. ທັງແຄມທາງເນາະພີ່ນ້ອງ ກໍເຕັມໄປດ້ວຍໝາກຖົ່ວຝັກຍາວ ອັນນີ້ພີ່ນ້ອງ ຖົ່ວຝັກຍາວ ແລ້ວກະຟາກນີ້ກະສາລີເຂົ້າໂພດ ກະເປັນຕາງາມສົມຄວນພີ່ນ້ອງເນາະ. ຢູ່ໃນບ້ານເຂົາ ການຫາຢູ່ຫາກິນກະອາໄສແຕ່ການກະເສດເນາະ. ສຳລັບເມືອງນີ້ ເມືອງທີ່ວ່າແພງກັບເມຍມາຢູ່ ກະຢູ່ໃນຫັ້ນກະຄົນງານທັງໝົດກະແມ່ນແຕ່ຄົນລາວໝົດພີ່ນ້ອງ ແລ້ວກະຄົນຂະມຸໝົດພີ່ນ້ອງ. ຢູ່ໃນເມືອງຈີນກະຄົນຂະມຸຫຼາຍກວ່າໝູ່ເນາະ ຄົນລາວຄົນມົ້ງກະບໍ່ຄ່ອຍມີ ສ່ວນຫຼາຍກະມີແຕ່ຂະມຸພີ່ນ້ອງ ຂະມຸລາວ ມາອາໄສຢູ່ເມືອງຈີນ. ແຕ່ວ່າຢູ່ທີ່ເມືອງຈີນກະມີຂະມຸຄືກັນພີ່ນ້ອງເນາະ. ເມື່ອກີ້ແພງກັບເມຍກະຕອນອອກໄປເອົາບັດເນາະ ເອົາບັດແຮງງານ ບັດຜ່ານງານເນາະພີ່ນ້ອງ ກະໄປພໍ້ຄົນຂະມຸຢູ່ເມືອງຈີນພີ່ນ້ອງ. ແຕ່ວ່າຮູບຮ່າງລັກສະນະຂອງເຂົາເຈົ້າກະບໍ່ຄ່ອຍຄ້າຍຄືຂະມຸຢູ່ເມືອງລາວພີ່ນ້ອງ ອາດຊິແຕກຕ່າງຈາກຂະມຸເມືອງລາວໜ້ອຍໜຶ່ງ ແຕ່ວ່າພາສາການປາກເວົ້າເນາະ ກະໃຊ້ອັນດຽວກັນຫັ້ນແຫຼະພີ່ນ້ອງ ເຂົ້າໃຈກັນຢູ່. ແຕ່ວ່າເຂົາເຈົ້າກະຮູ້ພາສາຈີນແດ່ ແລ້ວກະພາສາຂະມຸແດ່ພີ່ນ້ອງ ແຕ່ວ່າພາສາລາວເຂົາເຈົ້າບໍ່ຮູ້ເນາະ ເຂົາເຈົ້າຮູ້ແຕ່ພາສາຈີນກັບພາສາຂະມຸພີ່ນ້ອງ. ເວລາເຮົາເວົ້າພາສາລາວນຳເຂົາເຈົ້າ ເຂົາເຈົ້າກະຟັງບໍ່ຮູ້ເລື່ອງ ເພາະວ່າເຂົາເຈົ້າກະເຕີບໂຕຢູ່ໃນຕ່າງແດນຈັ່ງຊີ້ເນາະ. ຢູ່ໃນປະເທດຈີນກະຂະມຸ ປະຊາກອນຂະມຸກະຕາມເຂົາເຈົ້າສຳຫຼວດມານະ ກະປະມານ 6000 ກວ່າຄົນພີ່ນ້ອງເນາະ. ແຕ່ວ່າຈັກມັນຢູ່ເຂດໃດ ຂົງເຂດໃດເຮົາກະບໍ່ຮູ້ເນາະ ແຕ່ວ່າເຮົາໄປພໍ້ມື້ນີ້ກະ ເຂົາເຈົ້າກະວ່າມີຫຼາຍບ້ານຢູ່ເນາະ ແຕ່ວ່າເຂົາເຈົ້າກຳລັງຫຼິ້ນບຸນພີ່ນ້ອງ ບຸນປະຈຳເຜົ່າ ຮີດຄອງວັດທະນະທຳກະອັນດຽວກັນກັບຢູ່ໃນເມືອງລາວຫັ້ນແຫຼະພີ່ນ້ອງ. ກະຊ່ວງນີ້ກະບຸນກະເລີເນາະພີ່ນ້ອງ ບຸນເຕັກໜຶ່ມຕາມຮີດຄອງຂະມຸເຮົາເນາະ. ຍາມນີ້ເຂົາເຈົ້າກະກຳລັງຫຼິ້ນຢູ່ໃນເມືອງຈີນເນາະ. ເອົາເນາະພີ່ນ້ອງ ຕອນນີ້ແພງກັບເມຍກໍຍ່າງມາກະໃກ້ໆຊິຮອດແຄມ ບ່ອນຢູ່ບ່ອນນອນຂອງແພງກັບເມຍເນາະ ແລະກະຄົນງານອື່ນໆ ເພື່ອນຮ່ວມງານຂອງເຮົາເນາະ. ກະດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງພາບບັນຍາກາດແຄມທາງພີ່ນ້ອງເນາະ ວ່າຊິມີອີ່ຫຍັງແດ່ຢູ່ໃນຈຸດນີ້ເນາະ. ກະໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເລີຍພີ່ນ້ອງ. ແຖວນີ້ເນາະພີ່ນ້ອງ ໃຫ້ພີ່ນ້ອງເຮົາໄດ້ເບິ່ງສວນສາລີເຂົ້າໂພດພີ່ນ້ອງ. ນີ້ເຂົາເຈົ້າກຳລັງປູກເນາະ ມັນຫາກໍຂຶ້ນ ຕົ້ນມັນຍັງນ້ອຍໆ ພີ່ນ້ອງເນາະ. ສຳລັບຢູ່ໃນໂຮງເຮືອນກະເປັນສວນໝາກໂມພີ່ນ້ອງ ເຂົາເຈົ້າກະປູກໝາກແຕງໂມ. ກະເປັນພາບບັນຍາກາດທີ່ຫາເບິ່ງຍາກສຳລັບຄົນບ້ານນອກຂອງເຮົາເນາະ ເວລາເຮົາເຂົ້າຕ່າງແດນຈັ່ງຊີ້ເນາະ ກະວ່າເຫັນຫຍັງກະເປັນຕາແປກຫູແປກຕາໝົດພີ່ນ້ອງ. ເຮົາກະຍ່າງໄປແດ່ເນາະ ແລ້ວກະຢ້ານເຮົາຊິລືມພີ່ນ້ອງເນາະ ຢ້ານລືມທາງແຄມ ເພາະວ່າທາງໃດມັນກະຄ້າຍຄືກັນໝົດ. ແລ້ວກະອີກຢ່າງ ແຖວນີ້ກະເປັນຄັ້ງແລກຂອງເຮົາພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກະຊິໄດ້ຂໍຝາກຊ່ອງອີກຄືເກົ່າຄືເດີມເນາະພີ່ນ້ອງ ເພາະວ່າແພງກະບໍ່ຄ່ອຍໄດ້ມີເວລາໄດ້ຖ່າຍຄລິບ ອີກຢ່າງເຮົາກະໄດ້ມາວຽກຕອນເຊົ້າເນາະພີ່ນ້ອງ. ແລ້ວກະຈັ່ງໃດເນາະ ກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະ ຖ້າໄດ້ເຫັນຄລິບຂອງແພງກະຢ່າລືມຊັບພອດ ແລ້ວກະກົດໄລກົດແຊກົດຕິດຕາມຊ່ອງຂອງແພງຄືເກົ່າຄືເດີມກັນເດີພີ່ນ້ອງເນາະ. ພົບກັນໃໝ່ຢູ່ໃນຄລິບໜ້າ ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.